ສະບາຍດີ ແລະ ສະຫວັດດີເດີພີ່ນ້ອງຝັ່ງລາວຝັ່ງໄທເນາະ ຕ່າງປະເທດ ແລະ ໝູ່ຄູ່ໝົດສູ່ສຸຄົນ ຫຼືວ່າ FC ທັງໝົດເນາະ ໃກ້ຫຼືໄກພີ່ນ້ອງເອີຍ. ຕອນນີ້ເຮົາມາຕັກນ້ຳອີກ ມາພົບມາພໍ້ກັບບ່າວຟັງຄືເກົ່າພີ່ນ້ອງເອີຍ ມາຕັກນ້ຳກິນນີ້ ພາກັນຢ້ານເນາະ ກ້ອງແຫຼະພີ່ນ້ອງ. ສະຫວັນນະພັງໂຄກເຮົາບໍ່ມີນ້ຳ ສະຫວັນນະພັງໂຄກເຮົານີ້ບໍ່ມີນ້ຳກິນພີ່ນ້ອງເອີຍ ພາກັນຍັດຕັກນ້ຳຢູ່ ນີ້ນ້ຳຊ່າງນີ້ແຫຼະ. ແຕ່ລະມື້ຄົນເຕັມຢູ່ ມື້ນີ້ຖືວ່າເຮົາມາແຕ່ເຊົ້າເນາະ ເຮົາມາແຕ່ເຊົ້າກໍເລີຍຄົນບໍ່ຫຼາຍ ຄັນຊ່ວຍໆຈັກໜ້ອຍນີ້ຄົນຊິຫຼາຍພີ່ນ້ອງເອີຍ. ແຕ່ລະມື້ນີ້ລົດໄຖລຽນເຕັມໝົດແຖວນີ້ ແຕ່ວ່າມື້ນີ້ລະມາສອງຄັນຊື່ໆ. ຊີວິດບ້ານນອກບ້ານນາແບບນີ້ແຫຼະພີ່ນ້ອງເອີຍ ບໍ່ມີເງິນຄຳຊື້ນ້ຳກິນດອກ ອາໄສຕັກເອົານ້ຳແບບນີ້ແຫຼະ. ຢ່າລືມຝາກກົດໄລ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈເຮັດຄລິບເດີພີ່ນ້ອງເອີຍ. ນີ້ຊາວບ້ານກຳລັງລໍຖ້າຕັກນ້ຳຢູ່. ສອງຜົວເມຍເພິ່ນກຳລັງຖ້າຕັກນ້ຳພີ່ນ້ອງເອີຍ. ນີ້ໄດ້ບ້ານເຮົາມັນແບບນີ້ແຫຼະ ມັນບໍ່ມີນ້ຳກິນ ພາກັນຍາດກັນຕັກນ້ຳນີ້ແຫຼະ. ລົດໄຖລຽນຢູ່ ຕື່ນມາແຕ່ລະມື້ພາກັນຍາດຕັກນ້ຳແບບນີ້ແຫຼະ. ນີ້ຄືຊາວບ້ານນາພັງໂຄກເຮົາເນາະ ເມືອງອາດສະພັງທອງ ແຂວງສະຫວັນນະເຂດ ພີ່ນ້ອງເອີຍ. ນີ້ຄືນ້ຳກິນ. ຂາຍໄດ້ຜູ້ສາວຜູ້ຕັກຫາ ຂາຍຈົນເສື້ອອ້າ. ສາວກຳລັງແບກນ້ຳເລີຍ ຫາບນ້ຳເມືອເລີຍ. ຂາຍຈົນເສື້ອອ້າ. ໃຫ້ນົມດ່ຽວ. ຢ່າຈຸກ ຍົກນ້ຳ. ຕອນນີ້ເພິ່ນກໍກຳລັງຖ້າຕັກນ້ຳຢູ່ ເພິ່ນຍັງອຸກໃຈຢູ່ ຢ້ານບໍ່ມີນ້ຳກິນຢູ່. ຕອນນີ້ຊາວຄູເພິ່ນກໍກຳລັງຕັກນ້ຳເດີພີ່ນ້ອງເອີຍ ເພິ່ນກຳລັງຍ່າງມາກະເລັງກະເລັງພຸ້ນ ເພິ່ນ ຊາວຄູເພິ່ນ. ແມ່ນແທ້ນະ ມັນກະຕົນກະໂຕແລ້ວນະ ຈະບໍ່ແມ່ນ ໄດ້ຕັກນ້ຳຂຶ້ນມາແລ້ວນີ້ ໂຍດ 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 ໂຍດເດີ. ນົມກໍເຫັນແລ້ວນ້ອງເອີຍ ນົມຫ່ຽວໆ. ບໍ່ໄດ້ກິນນ້ຳດອກ ຫາງມື້ນີ້. ເອົາ ເອົາ ໄວ້ວະ ໄວ້ວະ ຕັກຢູ່ພຸ້ນນຳມາແລ້ວ. ໂອ້ຍ ໄວ້ວະ. ຕອນນີ້ເຮົາກຳລັງກະກຽມຊິເມືອແລ້ວເນາະ ຢູ່ບ້ານນາພັງໂຄກເຮົານີ້ແຫຼະພີ່ນ້ອງເອີຍ ເປັນສະຖານທີ່ຢູ່ທົ່ງໄຮ່ທົ່ງນາ ມາຕັກນ້ຳກິນນີ້ແຫຼະ ອາທິດໜຶ່ງເທື່ອໜຶ່ງເນາະ ເຮົາຕັກນະເນາະ ເພາະວ່າເຮົາບໍ່ມີກະປຸຍເນາະ ອາໄສຕຸກເປັນເອົາພີ່ນ້ອງເອີຍ ແຕ່ວ່າໃຜມີກະຕຸກສີເກົ່າເນາະ ປະບໍ່ໃຊ້ງານ ກໍມາຝາກໃຫ້ແດ່ເດີ. ຢາກຊື້ກະຖັງປຸຍແບບນີ້ເຮົາກໍບໍ່ມີເງິນເນາະ ເລີຍເຮັດແບບນີ້ເອົາ. ໂອ້ ຄູເກັ່ງເດີ ຕັກນ້ຳໄວອີ່ຫຼີແລ້ວ ເຮັດປຸບປັບແລ້ວແຫຼະ. ວິທີການໄລ່ຄົນບໍ່ໃຫ້ຕັກນ້ຳເນາະ. ຕອນນີ້ຕາເວັນກຳລັງຂຶ້ນເນາະ ໄດ້ແລ້ວ 6 ໂມງ ປະມານນີ້ແຫຼະ 6 ໂມງເຊົ້າ. ມື້ນີ້ຕັກນ້ຳຫຼາຍກວ່າໝູ່ເລີຍນະພີ່ນ້ອງເອີຍ ສອງກະພຸຍພຸ້ນ. ມັນຊິກິນໄດ້ໃດຈຶ່ງໝົດນີ້ ສອງກະພຸຍເປັນເດືອນພຸ້ນແຫຼະ. ພໍແຮງເພື່ອຊິເຕັມສອງກະພຸຍນີ້. ເອີຍ ຖ່າຍທາງໜ້າໄດ້ ຖັງໃຫຍ່ນີ້ແຂງແຮງພີ່ນ້ອງເອີຍ ຄົນ ຖັງນ້ອຍ ລ້າງແລ້ວບໍ່? ໂອ້ຍ ນີ້ເນາະ.